ໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່. ເຖິງຊິລຳບາກ ຫຼື ມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ. ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຂອງກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາດສາມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເຮົາ ຟື້ນຟູພູເຮົາບັນເທົາທຸກກັນ ຮັກຊາດຮັກສາດສານາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເຮົາ ຟື້ນຟູພູເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເຮົາ. ໜຶ່ງ ສອງ ສາມ ສີ່ ເນາະ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ. Good morning, bonjour. ມື້ນີ້ກໍມີຂ່າວທີ່ຈະມາອະທິບາຍຄວາມໃຫ້ຟັງວ່າ ປະເທດລາວນ້ຳຖ້ວມ ຄົນລາວຈະອຶດເຂົ້າຢາກປາ ຄົນລາວຈະອຶດເຂົ້າຢາກປາ ຄົນລາວຈະບໍ່ມີເຂົ້າກິນ ຄົນບ້ານນອກບ້ານນາຈະບໍ່ມີເຂົ້າກິນ ເພາະວ່ານ້ຳຖ້ວມ ນ້ຳຈະຖ້ວມໃຫຍ່ ເພີ່ມໃສ່ກັບນ້ຳຝົນທີ່ມັນເຄີຍຕົກມາ ເພີ່ມໃສ່ກັນກັບໄພພິບັດທີ່ເກີດຂຶ້ນໃນລາວຢູ່ແລ້ວ ແຕ່ວ່າສິ່ງມາຖ້ວມເພີ່ມນັ້ນແມ່ນນ້ຳມາຈາກຈີນ. ປະເທດຈີນສ້າງເຂື່ອນ ສະບາຍດີຈຸ JP ເນາະ ເຂື່ອນແຕກ ເຂື່ອນຈີນແຕກໄດ້ເປັນອາທິດແລ້ວ ດຽວນີ້ມັນໄຫຼເຖິງປະເທດລາວແລ້ວ ຈາກຂອນແກ່ນເນາະ ມັນໄຫຼເຖິງປະເທດລາວ ໄຫຼເຖິງປະເທດໄທແລ້ວ ສອງຝັ່ງແມ່ນ້ຳຂອງນີ້ນ້ຳຈະຖ້ວມ ແຕ່ຄົນລາວຈະອຶດເຂົ້າ ອຶດເຂົ້າຢາກປາ ເຂົ້າຢາກໝາກແພງພີ່ນ້ອງ ເຂົ້າຍາກໝາກແພງ. ອັນນີ້ທຸກເທົ່າໃດແຮ່ງຊ້ຳແຮ່ງເຕີມ ຄົນບ້ານນອກບ້ານນານີ້ທຸກຍາກປາກໝອງ ອຶດເຂົ້າຢາກປາ ຄວາມເຈັບເປັນລົ້ມຕາຍນັ້ນຈະຫຼາຍຂຶ້ນ ເພາະວ່າຄົນລາວນີ້ບໍ່ໄດ້ຕຽມພ້ອມເລື່ອງອາຫານການກິນ. ແຕ່ກ່ອນຈະເຂົ້າໄປປະເດັນຕ່າງໆ ກໍຂອບໃຈທ່ານທີ່ເພິ່ນຂຽນມາຈາກເມືອງຝຣັ່ງເນາະ ເພິ່ນຂຽນມາຈາກສະມາຄົມລາວຮ່ວມເຜົ່າ ທ່ານ ລັດຕະນະ ອາລີເນາະ ເປັນພີ່ນ້ອງຊົນເຜົ່າ ແຕ່ເພິ່ນຂຽນພາສາລາວເກັ່ງ ຂຽນເປັນຄຳກອນ ຢາກໃຫ້ຂ້າພະເຈົ້າອ່ານ ແຕ່ມັນກະຍືດຍາວເນາະ ຍາຍອາລີເດີ ເພາະວ່າລາຍການຂອງເຮົາມັນເວົ້າເລື່ອງການບ້ານການເມືອງໂດຍສະເພາະ. ດັ່ງນັ້ນ ສິ່ງທີ່ຈະມາອ່ານໃຫ້ນີ້ມັນກໍຍາກຫຼາຍວັກເນາະ ຂ້າພະເຈົ້າຈະເລືອກວັກຈ້ອນເອົາໄປເປັນເພງດີກ່ອນເນາະ ຈະເຮັດເປັນວັກເປັນເພງອອກມາໃຫ້ທ່ານ ບາງເທື່ອຖ້າເຮັດໄດ້ເນາະ ຈະເບິ່ງວ່າມັນຈະເຮັດໄດ້ບໍ່ ຂ້າພະເຈົ້າຈະພະຍາຍາມຄັດເອົາຄວາມບາງຄວາມໃນຂອງທ່ານນັ້ນແຫຼະ ບໍ່ແມ່ນໝົດດອກ ແຕ່ຈະໃຫ້ມັນເປັນເນື້ອເພງອອກມາໃຫ້ທ່ານເນາະ ກໍຈະມາອ່ານຄຳກອນ ມັນກໍເວລາຂອງເຮົາມັນຈໍ້ເນາະ ຂໍໂທດຂໍອະໄພນຳຫຼາຍໆເນາະ. ດັ່ງນັ້ນພີ່ນ້ອງ ເລື່ອງທີ່ວ່າເຮົາຈະອຶດເຂົ້າຢາກປານີ້ ສຸຂະພາບຂອງຄົນລາວຈະບໍ່ສະບາຍ ເສດຖະກິດຈະຝືດເຄືອງ ເຂົ້າກໍຈະແພງ ເພາະວ່າໂລກກຳລັງເກີດຄວາມຮ້ອນຮົນ ເກີດສົງຄາມ ສົງຄາມຈາກຕາເວັນອອກກາງ ປາກົດວ່າໂດນັລ ທຣຳຈັດການກັບອີຣານແລ້ວ ຈັບມືກັບອິດສະຣາແອນແລ້ວ. ນີ້ ອັນນີ້ສະພາບການຂອງໂລກເດ້ ມັນຫັນປ່ຽນຢູ່ຈັ່ງຊີ້. ຖ້າເຮົາບໍ່ຕິດຕາມ ເຮົາຈະບໍ່ຮູ້ ເຮົາຈະບໍ່ເຂົ້າໃຈວ່າມັນໄປຮອດໃສ. ບາງເທື່ອມັນເປັນເທັກນິກໃນການເຮັດສົງຄາມເຂົາ. ສະບາຍດີສ່ຽວນາຍ ສະບາຍດີທຸກທ່ານເນາະ. ດັ່ງນັ້ນ ໂດນັລ ທຣຳຈັດການຖະຫຼົ່ມອີກແລ້ວ ຖະຫຼົ່ມຢ່າງໜັກ. ສະບາຍດີສີສະໄໝເນາະ ສະບາຍດີສ່ຽວນາຍ. ອັນນີ້ສົງຄາມກັບອີຣານກໍກັບຄືນຟາດກັນອີກແລ້ວ. ຄວາມແຕກແຍກພາຍໃນຂອງອີຣານກໍບໍ່ທຳມະດາ. ມັນກຳລັງຈະກໍ່ສົງຄາມແບບຄ້າຍໆກັບຊີເຣຍນັ້ນແຫຼະ. ມັນຈະເປັນແບບຊີເຣຍ. ອີຣານນີ້ແຕກເປັນສ່ຽງໆ. ອາເມລິກາແກ່ເວລານີ້ກໍແມ່ນເພື່ອອັນນີ້ແຫຼະ. ແຕ່ຂ້າພະເຈົ້າຈະບໍ່ເວົ້າເລື່ອງຕາເວັນອອກກາງຫຼາຍມື້ນີ້ເນາະ. ຂ້າພະເຈົ້າຈະເວົ້າເລື່ອງ ຫຼັງຈາກກອງປະຊຸມນາໂຕຢູ່ຕຸລະກີນີ້ນະ ສະບາຍດີພິທັກ ອາເມລິກາເອົາທ່າທີໃໝ່ ປາກົດວ່າໜູນຢູເຄຣນ ໜູນຢູເຄຣນແບບເປີດແປນວ່າ ອະນຸຍາດໃຫ້ເຊເລັນສກີນີ້ຜະລິດອາວຸດໄດ້ ລູກປາຕຣິອອດ ເພື່ອຕ້ານໄພທາງອາກາດ ຕ້ານອາວຸດທັນສະໄໝຂອງຣັດເຊຍ. ສະບາຍດີສົມພອນ ອະນຸຍາດໃຫ້ຜະລິດ. ອັນນັ້ນມັນເປັນເຊີງການເມືອງ, ແຕ່ເລື່ອງຜະລິດນະ ມັນຕ້ອງໃຊ້ເວລາ 2 ປີ 3 ປີ. ສຳລັບເຢຍລະມັນໃຊ້ເວລາ 3 ປີ, ແຕ່ສຳລັບຢູເຄຣນອາດຈະໃຊ້ເວລາປີໜຶ່ງ. ກະທາງລັດປະເທດອາເມລິກາໃຫ້ຂໍ້ມູນ, ເຢຍລະມັນໃຫ້ຂໍ້ມູນ ແລະ ກົມໂປຊັງຕ່າງໆ ກໍເອົາມາຈາກປະເທດອາເມລິກາ, ເອົາມາຈາກເຢຍລະມັນນັ້ນແຫຼະ, ມັນຈະໄວກວ່າ. ອັນນີ້ທ່ານລີເນາະ. ນີ້ຄືຄວາມຈິງພີ່ນ້ອງ ທີ່ມັນກຳລັງເກີດຂຶ້ນ. ໂລກກຳລັງປ່ຽນໄປ. ໂດນັລ ທຣຳ ກໍເລືອກຂ້າງທີ່ມັນຖືກ ມັນທີ່ຈະຊະນະແລ້ວ. ເປັນຫຍັງ? ເດືອນ 2 ເດືອນມາແລ້ວນີ້ນະ, ຕັ້ງແຕ່ເດືອນ 6 ຮອດເດືອນ 7 ນີ້ນະ, ຢູເຄຣນຖະຫຼົ່ມຣັດເຊຍ 2 ວັນມາຜ່ານມານີ້ໜັກ ທຸກຫົວເມືອງພ້ອມກັນ. ໂດຣນຂອງຢູເຄຣນ ນົກຟລາມິງໂກບິນໄກ ຟາດລົງປ້ຳນ້ຳມັນຣັດເຊຍນີ້ ທຸກແຫ່ງໄຟໄໝ້ວາຍວອດເບິດ. ຄົນຣັດເຊຍເດືອດຮ້ອນແລ້ວດຽວນີ້ນະ. ຕັ້ງແຕ່ກ່ອນຄົນຣັດເຊຍຫົວຂວັນ ຫົວຂວັນຢູເຄຣນ ເຍາະເຍີ້ຍຢູເຄຣນ. ດຽວນີ້ຣັດເຊຍນັ້ນຈົນຕາແຈຈົມມຸມແລ້ວ. ເຫັນບໍ່? ນາຍບັກທອງລຸນ ບັກທອງລຸນກໍຕ້ອງເບິ່ງເອົາ. ຢາກໃຫ້ບັກທອງລຸນສົ່ງທະຫານລາວໄປຊ່ອຍແດ່ ເພາະວ່າຣັດເຊຍນະຈົນຕາແຈແລ້ວ ຈົມມຸມແລ້ວ. ໃຫ້ຄິດເບິ່ງເດີພີ່ນ້ອງ. ພວກທີ່ນິຍົມຣັດເຊຍນັ້ນກໍໄປເບິ່ງເອົາບາດ ຢູເຄຣນສາມາດຈັດການກັບມະຫາອຳນາດອັນດັບສອງຂອງໂລກ. ຈັດການກັບມະຫາອຳນາດອັນດັບສອງຂອງໂລກ ລາບຄາບພີ່ນ້ອງ. ນາຍປູຕິນສູ້ບໍ່ໄຫວ, ອາດຈະຖືກລອບສັງຫານ, ອາດຈະຖືກປະຕິວັດ, ອາດຈະຖືກຈັບ ຫຼື ປົດອຳນາດ ຫຼື ພຸຊ. ນາຍປູຕິນໃກ້ວັນຈົບເຂົ້າມາທຸກທີ. ຖ້າຈະໃຊ້ນິວເຄລຍ ປະເທດອ້ອມຂ້າງເຂົາກໍມີນິວເຄລຍ. ດີບໍ່ດີ ຢູເຄຣນອາດຈະມີນິວເຄລຍກໍໄດ້, ເພາະວ່າແຖວນັ້ນນິວເຄລຍທີ່ປ້ອງກັນຢູໂຣບນັ້ນ ໄປຈາກອາເມລິກາ, ໄປຈາກອັງກິດ, ໄປຈາກຝຣັ່ງເສດ. ເຂົາຮ້ອງນິວເຄລຍເຫຼົ່ານີ້ເປັນປະເທດ ເປັນອຳເບຣລາ ທີ່ໄດ້ຮັບການຄຸ້ມຄອງຈາກຝຣັ່ງເສດ, ຈາກອັງກິດ, ຈາກອາເມລິກາ. ຖາມວ່າຣັດເຊຍພ້ອມຈະວາຍວອດບໍ່? ກໍເຈົ້າໃຊ້ນິວເຄລຍໂລດ. ເພາະຢູ່ໃນນັ້ນມັນກໍມີທູດ, ມັນກໍມີຄົນຂອງອາເມລິກາ, ມັນກໍມີຄົນຂອງອັງກິດ, ມັນກໍມີຄົນຂອງຝຣັ່ງເສດ, ມີໝົດຢູ່ໃນນັ້ນ. ຖ້າໃຊ້ນິວເຄລຍນີ້ ມັນກໍຈະເກີດເປັນສົງຄາມໃຫຍ່. ດຽວນີ້ພັນທະມິດຂອງຣັດເຊຍນັ້ນແຕກໄປຢູ່ໃສ? ແຕກໄປຫາຝ່າຍຕາເວັນຕົກ. ແມ້ຕັ້ງແຕ່ປະເທດເບລາຣຸສ ກໍຫາທາງໜີຈາກຣັດເຊຍແລ້ວ. ປະເທດຢູ່ໃນເຂດອາເຊຍກາງກໍຢາກໜີ, ເພາະວ່າຣັດເຊຍນີ້ມີແຕ່ເອົາຄົນເຂົາໄປຕາຍ, ເອົາໄປຕາຍໃນສົງຄາມທີ່ບໍ່ມີປະໂຫຍດຕໍ່ຄົນເຫຼົ່ານັ້ນ, ເຮັດໃຫ້ເຂົາຕ້ອງເຈັບເປັນ ຂາກຸດແຂ້ງຂາດ, ເສຍຫາຍທາງດ້ານເສດຖະກິດ. ນີ້ຄືສົງຄາມ. ນາຍປູຕິນເຮັດສົງຄາມນະ ບອກວ່າສົງຄາມສາຍຟ້າແລບ, ສົງຄາມດ່ວນ, ສົງຄາມໄວ, 2 ອາທິດແລ້ວ. ສະບາຍດີທອນ.